ສະບາຍດີລູກຄ້າເນາະ, ຄລິບນີ້ຊ່າງໂຕ້ຍຊິພາມາອັບເດດລົດໄຖນາດັດແປງຂອງທາງຄ້າຍຊ່າງໂຕ້ຍເນາະ ວ່າມີຄວາມຄືບໜ້າໄດ້ສ່ຳໃດ. ມື້ແລກຂອງໂຟວິນຄັນໃຫຍ່ເນາະ 4x4 ໂລຮາຍ. ລົດຄັນນີ້ມີຢູ່ເກົ້າເກຍເນາະ, ລວມທັງເບິດມີຢູ່ເກົ້າເກຍ ເພາະວ່າເກຍຫຼັກກະມີຢູ່ສາມເກຍ ເກຍພິເສດກະມີຢູ່ສີ່ເກຍ. ຊ່າງໂຕ້ຍຊິຂໍເອີ້ນເປັນເກຍພິເສດຊະເນາະ ເພາະວ່າມັນເປັນເກຍເສີມ. ໂປ່ງ ຊ່າງໂຕ້ຍກະເອົາເປັນໂປ່ງໃຫຍ່ມາໃຫ້ເນາະ. ນີ້ ມາສັງເກດເບິ່ງນີ້ ຜູ້ໃດຮູ້ກ່ຽວກັບລົດເພິ່ນກະຊິເຂົ້າໃຈເນາະ ວ່າໂປ່ງແບບນີ້ມັນຊິຢູ່ໃນລົດນະ ພວກອັນນັ້ນເນາະ ນິດສັນ ຫຼືວ່າພວກລຸ້ນເກົ່າໆຫັ້ນນະ ເຂົາເອີ້ນວ່າລະບົບຄານແຂງເນາະ, ແຕ່ວ່າມັນເປັນຂອງລົດໄຖເນາະ, ມັນເປັນຂອງລົດໄຖແທ້ເລີຍ. ມັນຈະຢູ່ໃນລົດຈັກສາມສູບເນາະ, ເປັນຂອງລົດມາຈາກໂຮງງານນະ, ແຕ່ວ່າເປັນຂອງມືໜຶ່ງໄດ໋ ບໍ່ແມ່ນຂອງຖອດ. ຊ່າງໂຕ້ຍສັ່ງມາແຕ່ບ່ອນມັນໂລດເນາະ, ເປັນມືໜຶ່ງ. ໂປ່ງໂຕນີ້ກະໃຫຍ່ຄືກັນ ທີ່ຊິເອົາມາເປັນໂຕຂັບເຜົາໜ້າ ກະເປັນໂຕໃຫຍ່ຄືກັນ. ສັງເກດເບິ່ງນີ້ກະໄດ້ເນາະ, ນັບແຕ່ຍ້ອຍ ນັບແຕ່ຫຍັງກະໃຫຍ່ເບິດ. ແລ້ວກະເປັນພວງມາໄລ ກະເປັນພວງມາໄລໄຮໂດຣລິກເນາະ, ເພາະວ່າຄັນບໍ່ແມ່ນໄຮໂດຣລິກນີ້ແມ່ນລ້ຽວບໍ່ໄດ້ວ່າຊັ້ນຊະ. ເພາະວ່າຂະໜາດເອົາມືຊຸກຈັ່ງຊີ້ຍັງບໍ່ໄປເນາະ, ເພາະວ່າມັນຝືດເນາະ, ມັນຝືດໂຕນີ້. ມັນຕ້ອງເປັນຂອງພາວເວີ ຫຼືວ່າເປັນພວງມາໄລໄຮໂດຣລິກເທົ່ານັ້ນທີ່ຈະລ້ຽວໄດ້. ຄັນແມ່ນວ່າບໍ່ແມ່ນພວງມາໄລໄຮໂດຣລິກ ຫຼືວ່າພາວເວີນີ້ແມ່ນລ້ຽວບໍ່ໄດ້ແນ່ນອນເນາະ, ເພາະວ່າແຕ່ສະເພາະໂປ່ງໜ້ານີ້ ນ້ຳໜັກຢູ່ປະມານ 80 ກວ່າໂລ 70 ປາຍໂລຫາ 80 ໂລ ແຕ່ໂປ່ງໜ້າ. ແລ້ວກະມາບວກໂຕນີ້ ໂຕນີ້ກະໃຫຍ່ຄືກັນໄດ໋ ທີ່ຊິເອົາມາຂັບໂຕນີ້ ຖືວ່າສ່ຳຊິໃຊ້ເນາະ. ເຫຼັກ ຊ່າງໂຕ້ຍກະເອົາເປັນມາດຕະຖານໃຫ້ເນາະ, ເຫຼັກໂຕນີ້ ເອົາເປັນເຫຼັກປະມານ 6 ມິນເນາະ, ເປັນເຫຼັກ 6 ມິນ ເປັນເຫຼັກໜາສຸດນະ ທີ່ຊ່າງໂຕ້ຍໃສ່. ປົກກະຕິທຳມະດາເຮົາມັນບໍ່ໜາປານນີ້ກະໄດ້ ແຕ່ວ່າລົດຄັນນີ້ຊ່າງໂຕ້ຍຈັດໜັກໃຫ້ເນາະ. ພໍ່ເພິ່ນກະໃກ້ເຖິງແດ່ເນາະ, ແຕ່ວ່າຍັງບໍ່ທັນໄດ້ໂທໃສ່ເພິ່ນຢູ່, ເພິ່ນກະຄືຊິໄດ້ເບິ່ງຄລິບນີ້ຢູ່ເນາະ, ກະໃຫ້ເພິ່ນຕິດຕາມໄປເນາະ. ຊ່າງໂຕ້ຍຊິເຮັດໄປແຕ່ລະມື້ ແຕ່ລະມື້ ແຕ່ລະມື້ ກະຊິລົງຄລິບໃຫ້ເບິ່ງ ເຊົ້າເພນແລງ ເຊົ້າເພນແລງຈັ່ງຊີ້ນະ. ກະຊິອັບເດດໃຫ້ເບິ່ງແຕ່ລະໄລຍະເນາະ ວ່າໄປຮອດສ່ຳໃດ. ກະມື້ອື່ນກະຊິໄດ້ຕິດຕັ້ງໂຕນີ້ເນາະ ເອົາມາໃສ່. ມີ FC ຖາມວ່າ ອ້າວ ຊ່າງໂຕ້ຍ ມັນຄືເປັນຫົກລໍ້ ເພິ່ນວ່າ. ເພິ່ນໄດ້ວ່ານີ້ເຜົາໜຶ່ງ ນີ້ເຜົາໜຶ່ງ ນີ້ເຜົາໜຶ່ງ ມັນມີຢູ່